ອາໂຫຼ ມື້ນີ້ຕື່ນເຊົ້າ ສະໝອງໂປ່ງໃສ ມີອັນດີໆມາເວົ້າມາວ່າໃຫ້ກັນຟັງເນາະ. ຊີວິດກໍຄືການຮຽນຮູ້, ບັນຫາກໍຄືບົດທົດສອບຂອງຊີວິດ. ທຸກຄົນລ້ວນແລ້ວຕ້ອງຮຽນຮູ້ ແລະ ເຂັ້ມແຂງໃນໂລກໃບນີ້. ຫາກໃຜບໍ່ມີບັນຫາ ຄືຄົນນັ້ນຈະບໍ່ມີມື້ທີ່ດີ. ຖ້າຫາກວ່າເຮົາບໍ່ມີບັນຫາເຂົ້າມາທົດສອບໃນຊີວິດ, ບັນຫາຈະຊ່ອຍໃຫ້ເຮົາເຂັ້ມແຂງ ແລະ ຢູ່ໃນໂລກນີ້ດ້ວຍຄວາມເກັ່ງກ້າ. ຈະບໍ່ມີຈຸດສູງສຸດຂອງຊີວິດ ຫາກເຮົາບໍ່ຜ່ານບັນຫາ. ໃຜທີ່ມີບັນຫາໃຫ້ຮູ້ໂລດວ່າມື້ອື່ນມື້ຮືເຮົາຈະມີສິ່ງດີໆທີ່ເຂົ້າມາໃນຊີວິດ. ຖ້າໃຜກຳລັງເຈີບັນຫາ ໃຫ້ຮູ້ໂລດວ່າໂຊກໃຫຍ່ ແລະ ໂຊກດີໆກຳລັງຈະມາຫາທຸກຄົນ. ຈື່ໄວ້, ພວກເຮົາກຳລັງຈະເຂັ້ມແຂງໃນໂລກໃບນີ້ ແລະ ກ້າວໄປສູ່ຈຸດທີ່ດີທີ່ສຸດຂອງຊີວິດ. ແລະ ເຮົາມາເຈີກັນໃໝ່ໃນບັນຫາຕໍ່ໄປ ວ່າຊິເວົ້າຫຍັງ. ຂໍເປັນກຳລັງໃຈໃຫ້ທຸກໆຄົນເດີ້.